ບາຍດີປີໃໝ່ເບິດສູ່ຄູ່ສູ່ຄົນເດີ. ອັນນີ້ທັກທາຍຈາກວັງວຽງເນາະ ຕອນເຊົ້າໆຢູ່ວັງວຽງ ຕາເວັນກຳລັງຂຶ້ນນຳ. ມາເບິ່ງພາບງາມໆນຳກັນພວກເຈົ້າ, ມາເບິ່ງທິວທັດຜາ ແລ້ວກະມີໝອກຄຶ້ມຄ່ຳຄຶ້ມຄ່ຳ, ມາເບິ່ງເຈົ້າໜ້າທີ່ເພິ່ນກຳລັງສູບປູມເປົ້າເນາະ. ອັນນີ້ກະພາບສົດໆເລີຍເດີ ຖ່າຍຈາກວັງວຽງເດີ ຕອນເຊົ້າ. ມື້ຖ່າຍພາບນີ້ກະແມ່ນເດືອນ 4 ວັນທີ 27 ປີ 2025 ເນາະ. ກະມາເບິ່ງເຈົ້າໜ້າທີ່ເພິ່ນສູບໝາກປູມເປົ້າເນາະ ສູບໝາກບູລູນ, ມາເບິ່ງພາບສົດໆໄປນຳກັນເລີຍເດີ. ເອົາ ເຊື່ອວ່າຫຼາຍໆຄົນກໍເຄີຍຊິໄດ້ໄປແລ້ວເນາະ ວັງວຽງ, ເພິ່ນກໍຊິມີບ່ອນຫຼິ້ນ ບ່ອນທ່ຽວຫຼາຍອັນຫຼາຍແນວເນາະ ຫຼາຍກິດຈະກຳ, ກໍຊິມີຖ້ຳ ມີໂຫນສະລິງ ມີຫຼິ້ນນ້ຳ ມີພາຍເຮືອ ອີ່ຫຍັງຕ່າງໆນານາເນາະ. ອັນນີ້ກໍແມ່ນກິດຈະກຳໜຶ່ງທີ່ຄົນມັກຫຼິ້ນ ກໍຄືຂຶ້ນບູລູນ. ສຳລັບຄ່າຂຶ້ນເນາະ ຜູ້ໜຶ່ງຫັ້ນ 700 ບາດ, ຖ້າເປັນເງິນລາວຫັ້ນກະ 500,000 ເນາະພີ່ນ້ອງເນາະ, ອັນຄ່າຈ້າງຂຶ້ນຂີ່ບູລູນຫັ້ນນາ. ໄປເບິ່ງພາບສົດໆນຳກັນເລີຍເນາະ. ສຳລັບວິດີໂອນີ້ຈະບໍ່ໄດ້ຕັດຕໍ່ເນາະ, ເບິ່ງຍາວໄປລວດດຽວເລີຍ ເພາະວ່າທຳມະຊາດນີ້ງາມຫຼາຍເນາະ, ກະເບິ່ງແລ້ວກະສົດຊື່ນກັບນ້ຳໝອກ ພໍອຶມຄຶມອຶມຄຶມເນາະ, ບັນຍາກາດເຢັນໆໃນເດືອນ 5 ແຕ່ວ່າອຸນຫະພູມນີ້ຖືວ່າໂອເຄໄດ້ຢູ່ວັງວຽງພວກເຈົ້າ, ອາກາດດີ.